ສະບາຍດີເນາະ ມື້ນີ້ມາຣີວິວຍິງທົກເອເນາະ ໃຫ້ລູກຄ້າທາງຫຼວງພະບາງເນາະ ຕົວນີ້ເນາະ. ກ້ອງຈະເປັນກ້ອງ BSA ເນາະ ຕົວມີໝາຍຈ້ຳເຄິ່ງກາງນີ້ເນາະ. ຊຸດຍິງຈະເປັນທົກເອເນາະ ປີ 2025 ນີ້ເນາະ. ອອກມາໃໝ່ລ່າສຸດນີ້ເນາະ. ຈຸດແດງໆນີ້ຈະເປັນຕົວລັອກໄກເນາະ ທາງທ້າຍນີ້ພັກໄດ້ເນາະ. ແຕ່ວ່າລຸ້ນນີ້ນີ້ດຶງເຂົ້າດຶງອອກບໍ່ໄດ້ເນາະ ລຸ້ນນີ້ເນາະ. ມີແຕ່ລູກຄ້າມັກແບບໃດ ຢາກຕັດກໍຕັດອອກເລີຍ. ຕົວນີ້ຊຸບໃສ່ຫັນໃສ່ນະ ມັນມີນັອດນີ້ເນາະ ມີນັອດຢູ່ຫັນນີ້ເນາະ. ວາວຈະເປັນວາວກາລີແກັດສີດຳເນາະ ວາວປັບໃນເນາະ. ແດງໆ ເຄິ່ງກາງນີ້ຈະເປັນຕົວເຄັ່ງສະອັດຢູ່ໃນນີ້ເນາະ ຕົວສະອັດອັດລົມເນາະນີ້ເນາະ. ເຮົາຢາກໃຫ້ປະຢັດກໍອັດຫັນເຂົ້າເນາະ ຫັນເຂົ້າກໍເຄັ່ງຊິມຕົວໃນນີ້ເນາະ. ລາວເປັນລາວ TK ຍາວ 50 ຊັງຕີເນາະ 12 ກຽວ. ເກັບສຽງຈະເປັນຂອງໄຊງ່ອນເລີຍເນາະ ເບົານະ ຂອງ FX ເລີຍ. ຖັງເປັນຖັງຄາບອນ 0.5 ເນາະ ພໍດີຄືບປາຍເນາະ ພໍດີງາມເນາະ ຄວາມງາມເນາະ. ຕົວນີ້ຊຸດຍິງກໍງາມເນາະ ເບີ 1 ເນາະ ທົກເອເນາະ. ຍິງລູກເບີ 2 ນີ້ເນາະ ລູກເບີ 2 ເນາະ. ຕົວນີ້ງາມແຮງເນາະ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ ລາຄາບໍ່ໄດ້ແພງຫຼາຍເດ້ເນາະ.